ສະບາຍດີເນາະທ່ານຜູ້ຊົມທີ່ເຄົາລົບທຸກທ່ານ, ກໍຂໍຕ້ອນຮັບເຂົ້າສູ່ລາຍການ Pixel TV ເນາະ. ມື້ນີ້ເຮົາຈະມາແບບສຸ່ມຫາຜູ້ໂຊກດີເອົາລາງວັນທີໜຶ່ງຫາທີສາມເນາະ, ແລະກະແຕ່ລະຄົນນັ້ນຈະມີແຕ່ສາມຄົນ, ສາມຄົນເທົ່ານັ້ນເນາະທີ່ຈະໄດ້ ແລະ 1 ໃນ 12 ຄົນນີ້ກໍຄົບແລ້ວຢູ່ໃນຄອມເມັນນັ້ນເນາະ. ແຕ່ລະຄົນກໍມີຊ່ອງໝົດ, ເພາະສະນັ້ນຂ້ອຍຈະເລືອກແຕ່ຄົນມີແຊນແນວຫຍັງເທົ່ານັ້ນ. ເຮົາມາເລີ່ມກັນເລີຍ, ກົດປຸ່ມສີຂຽວນີ້ແມ່ນຂ້ອຍຊິເລີ່ມເລີຍ. ມັນຊິແຣນດອມເອົາຊື່ຢູ່ໃນນີ້ເນາະ, ເລືອກຂຶ້ນມາ ແລ້ວມັນກໍຊິຂຽນວ່າວິນເນີ ແປວ່າທ່ານໄດ້ຊະນະລາງວັນແລ້ວເນາະ. ໂອເຄ ຫຼັງຈາກທີ່ຊະນະລາງວັນ ຂ້ອຍກໍຈະລົບຊື່ຜູ້ຊະນະລາງວັນອອກ, ໄດ້ລາງວັນອອກແລ້ວກໍໃຫ້ມັນເຫຼືອແຕ່ຜູ້ທີ່ຍັງບໍ່ໄດ້ເທົ່ານັ້ນ. ໂອເຄ ສັນຊາຊາທີວີໄດ້ໄປເນາະ, ອິນໂທຣຊີດີ ແລ້ວກະແຕ້ມສະກິນມາຍຄຣາຟໃຫ້ຟຣີເນາະ. ໂອເຄ ອັນນີ້ລາງວັນທີໜຶ່ງ ສັນຊາຊາທີວີ ໂອເຄ ສັນຊາຊາທີວີຢູ່ໃສນໍ? ລຶບອອກ ໄດ້ທີໜຶ່ງເນາະ. ທີສອງບາດນີ້ ທີສອງເນາະ ສະໂວດອາດ ສະໂວດອາດເນາະ ເກມເມີ Sword Art Gamer ໂອເຄ ສະໂວດອາດເກມເມີ ໄດ້ລາງວັນກໍຄືໄດ້ອິນໂທຣ 2D ກັບແຕ້ມສະກິນຟຣີໃຫ້ໜຶ່ງໂຕເນາະ. ໂອເຄ ຖືວ່າໄດ້ໄປແລ້ວສອງຄົນ ແລະ ລາງວັນສຸດທ້າຍເນາະ ຊິຖືກໃຜ? ໃຜນໍຊິຖືກ? ມິສເຕີ GTH TV ເນາະ. ໂອ້ ໄດ້ແຕ່ລາງວັນ 2D ເນາະ, ຂໍໂທດທີ່ສຽງມັນແຊວ. ໂອເຄ ມິສເຕີ GTH TV ເນາະ ກໍຈົບໄປພຽງແຕ່ເທົ່ານີ້ແຫຼະ. ແຈກລາງວັນ ເອົາໄວ້ຮອດ 300 ຊັບສະໄຄຣບ໌ເມື່ອໃດ ຂ້ອຍຊິເຮັດໃຫ້ໃໝ່ເທື່ອນັ້ນເນາະ. ໂອເຄ ສຳລັບມື້ນີ້ກໍຕ້ອງຂໍລາກັນໄປກ່ອນເນາະ. ສະບາຍດີ. ໃຜຄອມເມັນມາວະ?